ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວແສນຢູ່ໜ້າຮ້ານຂາຍເຫຼັກທຸກຊະນິດເລີຍຫັ້ນແຫຼະ ພີ່ນ້ອງເອີຍເນາະ. ພໍດີວ່າມາຊື້ຕາໜ່າງ ພີ່ນ້ອງເອີຍເນາະ ແວະຊື້ຕາໜ່າງໃຫ້ທາງນ້ອງອາເບີຍ ພີ່ນ້ອງເອີຍເນາະ. ສາມກໍກັບອີກ 10 ແມັດ ເອີຍ ຈະອີກ 5 ແມັດເນາະ ພີ່ນ້ອງເນາະ ເອົາອີກ 5 ແມັດ ເພາະວ່າແມັດ ກໍໜຶ່ງນະມີຢູ່ 20 ແມັດເນາະ ພີ່ນ້ອງເນາະ ກໍໜຶ່ງ 20 ແມັດ ສາມກໍເນາະ. 60 ແມັດແລ້ວຫວາ? ຮະ? ຮະ? ສາມກໍລະ 60 ແມັດແລ້ວ ສາມກໍ 60 ແມັດເນາະ. ແມ່ນແລ້ວ ກໍລະ 20 ແມັດ. ແມ່ນ. ເອົາອີກຈັກແມັດອະ? ເອົາອີກອັນ ເອົາ 10 ແມັດເລີຍບໍ່? ເອົາ 10 ແມັດເລີຍກໍໄດ້ ເອົາເຄິ່ງໜຶ່ງໂລດ. ສາມກໍກັບອີກ 10 ແມັດເນາະ. ເອົາສາມກໍກັບອີກ 10 ແມັດ ພີ່ນ້ອງເອີຍ. ນີ້ ງາມໆເລີຍພີ່ນ້ອງເນາະ ຕາໜ່າງ ຊື້ໄປໃຫ້ທາງນ້ອງເບີຍ ຊື້ແລ້ວກໍຂຶ້ນໄປເລີຍ ພີ່ນ້ອງເອີຍເນາະ. ເພາະວ່າບ່າວແສນເຄີຍຊື້ຢູ່ນີ້ນະເນາະ ເຄີຍຊື້ຢູ່ນີ້ ແລ້ວກໍເລີຍອັນ ຊື້ຢູ່ນີ້ເລີຍ ພີ່ນ້ອງເອີຍເນາະ. ໂທ້ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ ກຳລັງຊິເດີນທາງຂຶ້ນໄປບ້ານລຸງໂຈຍ ຂຶ້ນກະຮອບນີ້ກະຄືວ່າເກືອບຄ່ຳນະ ເພື່ອຂຶ້ນໄປຮອດພີ່ນ້ອງເອີຍເນາະ ເພື່ອເຄຍວຽກເຄຍງານຢູ່ທາງເຮືອນຊານແດ່ ກະເພື່ອຂຶ້ນໄປຮອດກະຖືວ່າເກືອບຄ່ຳພີ່ນ້ອງເອີຍ. ມື້ນີ້ກະຊິສັ່ງສັງກະສີຂຶ້ນໄປໃຫ້ທາງອັນນ້ອງສາຍຝົນເນາະພີ່ນ້ອງເນາະ ບໍ່ຮູ້ວ່າເພິ່ນເຮັດໄປຮອດໃສແລ້ວຕອນນີ້ເນາະ. ດຽວເຮົາຊິອັນ ຂຶ້ນໄປອັບເດດເບິ່ງ ແລ້ວກະສັ່ງສັງກະສີໃຫ້ເພິ່ນ ແຕ່ວ່າສັງກະສີນີ້ສັ່ງຢູ່ທາງຂຶ້ນໄປພຸ້ນ ບໍ່ແມ່ນຢູ່ນີ້ເດີພີ່ນ້ອງເດີເນາະ. ເບິ່ງເພິ່ນວັດແທກກ່ອນເນາະ. ເລັ່ງກໍບໍ່ໄດ້ເນາະ. ຖືວ່າຍາວພໍສົມຄວນພີ່ນ້ອງເອີຍ 10 ແມັດເນາະ 10 ແມັດ ແຕ່ວ່າດຽວກໍໄວ້ໃຫ້ເພິ່ນຂັງນານພັກເພິ່ນເລີຍພີ່ນ້ອງເອີຍ 10 ແມັດ. ເພາະວ່ານີ້ເຮົາແກະອອກເລີຍເດ້ວ່າ ເອີ ເຮົາແກະອອກເນາະ. ໂອ້ຍ ແມັດໜຶ່ງກໍຂາຍນະ ງານແລ້ວ. ອໍ ແມັດໜຶ່ງກໍຂາຍແມ່ນບໍ່? ແມັດໜຶ່ງກໍຂາຍ. ໂອ້ ກ່ອນອື່ນມັນກໍບອກ ຕາມລູກຄ້າຕ້ອງການເນາະ. ແມ່ນແຫຼະ ໂດຍ ແອມກ່ອນ ບໍ່ ແມັດໜຶ່ງ 2 ແມັດ ແມັດໜຶ່ງ 2 ແມັດກໍຂາຍ ເພິ່ນວ່າພີ່ນ້ອງເອີຍເນາະ ອີງຕາມລູກຄ້າສັ່ງ ເພິ່ນຕັດໃຫ້ໄດ້ເນາະ. ເອີ ເຫຼັກກໍມີພີ່ນ້ອງເອີຍ ຜູ້ເຫຼັກກໍແຮງຫຼາຍເນາະ. ມີເຫຼັກກັບນີ້ໄດ້ເນາະ ມັນຈະກໍ່ກັບແຮງນີ້ ໄດ້ ຕັດໄດ້ ຕັດໄປເລື້ອຍໆ ໂດຍ ເອົາ ພີ່ນ້ອງເນາະ ໃຫ້ເພິ່ນຍົກຂຶ້ນລົດໃຫ້ກ່ອນພີ່ນ້ອງເອີຍ. ບໍ່ ບໍ່ ຄົນລະຂ້າງນີ້ ຄົນລະຂ້າງນີ້ ຄົນລະຂ້າງ ຄົນລະຂ້າງ ຄົນລະຂ້າງ. ເອີ ໜັກເຕີບໄດ໋ພີ່ນ້ອງເອີຍເນາະ ຕາກາຍເຮົານີ້ກະ ເອີ ເອີ ໂອເຄ ເອີ ແລ້ວມັນຖືກສີລົດເດີ ໂອເຄ ເອີ ໂອເຄ ເບິດຢູ່ບໍ່? ບິດບໍ່? ສາມກໍນີ້ ເບິດເນາະ. ໂດຍ ໂດຍ ດຽວເຮົາຍັງລຽງໃສ່ ຢູ່ຄົນລະຂ້າງເພິ່ນວ່າ ເພິ່ນບອກວິທີຍົກພີ່ນ້ອງເອີຍເນາະ. ກໍໜຶ່ງແມ່ນ 20 ແມັດເດີພີ່ນ້ອງເດີເນາະ. ມີບໍ່? ກໍທີສາມນີ້ແມ່ນໜ້າຈະວິດຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາຕ້ອງໄດ້ໄປຍໍຂຶ້ນທາງເທິງຊະກ່ອນ. ວິດບໍ່? ຕ້ອງຂຶ້ນໄປຈັດທາງເທິງກ່ອນເນາະ. ໄດ້ບໍ່? ໄປ ເລິກ ໂອເຄ ຂຶ້ນໄປຈັດມາພີ້ເທື່ອໜຶ່ງເນາະ. ໂອ້ ຍໍຂຶ້ນມາອີກກໍໄດ້ ຍໍຕົວນີ້ຂຶ້ນມາອີກ ຍໍຕົວນີ້ຂຶ້ນມາ ມັນຍັງກວ້າງຢູ່ ຍໍກໍໃດກໍໜຶ່ງຂຶ້ນມາເທິງພີ້ ບໍ່ນີ້ ໂອເຄ ນີ້ ຍໍຂຶ້ນມາ ໄດ້ບໍ່? ໂອເຄ ລົງໄປບາດນີ້ ໂອເຄ ນີ້ ຊິກຕົວນີ້ມາພີ້ໜ້ອຍໜຶ່ງບາດນີ້ ໃຫ້ມັນໃສ່ ມັນຈັ່ງຂັດກັນເລີຍນະ. ເອົາໄດ້ຢູ່ບໍ່? ໄມ້ກໍໄດ້ ໄມ້ກໍໄດ້ ມັນຊິຕຳກະຈົກລົດ ນີ້ອີກກໍໜຶ່ງບາດນີ້ ກໍເຄິ່ງ ຕາໜ່າງສາມກໍພີ່ນ້ອງເອີຍເນາະ. ເອົາລວດເສັ້ນ ເອົາລວດຍາວໆມາມັດໃຫ້ເດີ ຢ່າມັນໄຫຼ ເອົາລວດເຈາະ ລວດຍາວໆເສັ້ນນ້ອຍໆ. ໄວ້ຂ້າງນີ້ກໍໄດ້. ໂອເຄ ມັດໄວ້ ບໍ່ໃຫ້ມັນໃກ້ກັນກັບກະຈົກປານໃດເດີ ຢ່າມັນຕຳກະຈົກກ່ອນນະ ຖອຍອອກມາອີກກໍໄດ້ ໄດ້ບໍ່? ໂອເຄ ບໍ່ໃຫ້ມັນໃກ້ປານໃດນະ ເຮົາກໍມັດໄວ້ ມັດຂ້າງຫຼັງນີ້ເນາະ ໂດຍ ມັດ ບໍ່ໃຫ້ມັນ ຢ່າມັນໄຫຼຄືນຫັ້ນນະ ມັນຍາວໆເລີຍ ຈອກເອີຍ ລວດເສັ້ນນ້ອຍໆຍາວກໍໄດ້ ກັນໄວ້ບໍ່ໃຫ້ມັນໄຫຼນະ ໂດຍ ເອົາ ໄປຈ່າຍເງິນເພິ່ນກ່ອນບາດນີ້ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິເທົ່າໃດ ຈ່າຍເງິນເພິ່ນກ່ອນເດີພີ່ນ້ອງເດີ ບາດນີ້ເດີ. ເອົາ ພີ່ນ້ອງເອີຍເນາະ ຖືວ່າຈ່າຍເງິນເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ ກໍໜຶ່ງ 750,000 ເນາະ ລວມໄປແລ້ວ 2,625,000 ກີບພີ່ນ້ອງເອີຍເນາະ ຖືວ່າເງິນສອງທ່ານທີ່ວ່າຊື້ຕາໜ່າງໃຫ້ທາງນ້ອງອາເບີຍນີ້ພີ່ນ້ອງເອີຍເນາະ ມີເງິນຂອງທາງແມ່ເຕ້ຍເນາະ ເງິນຂອງທາງແມ່ເຕ້ຍ ສົມທົບກັນກັບຢູ່ເອື້ອຍຢູ່ອຸບົນພີ່ນ້ອງເອີຍ ເພິ່ນສົມທົບເຂົ້າມາ ທີ່ວ່າບ່າວແສນແຈ້ງວ່າ 4,000 ບາດ ກໍພໍດີກັບຕາໜ່າງນີ້ເລີຍພີ່ນ້ອງເອີຍເນາະ. ບໍ່ໄດ້ມີເຫຼືອມີຫຍັງເລີຍ ແບບພໍດີເປະເລີຍ. ໂອ້ຍເນາະພີ່ນ້ອງເນາະ ເອົາຊະພີ່ນ້ອງເອີຍ ຈັ່ງໃດກໍທາງບ່າວແສນກໍຊິໄດ້ໄປສົ່ງມອບໃຫ້ທາງອັນນ້ອງອາເບີຍເພິ່ນບາດນີ້ພີ່ນ້ອງເອີຍເນາະ ຕາຂ່າຍສີ່ກໍເນາະພີ່ນ້ອງເນາະ. ໄປ ດຽວບ່າວແສນເຂົ້າໄປເບິ່ງຮ້ານສີຊະກ່ອນພີ່ນ້ອງເອີຍເນາະ. ໂອເຄ ຮ້ານສີພີ່ນ້ອງເອີຍ ບໍ່ແມ່ນວ່າຊື້ສີໃຫ້ນ້ອງອາເບີຍເດ້ພີ່ນ້ອງເອີຍເນາະ ພໍດີວ່າທາງແມ່ຕູ້ອານົນເນາະ ເພິ່ນໄດ້ບອກວ່າໃຫ້ມາຖາມເລື່ອງລາຄາສີ ທາງແມ່ເພິ່ນຊິຊື້ສີໃຫ້ເນາະ ຊື້ສີອັນທາຮ້ານຄ້າພີ່ນ້ອງເອີຍ. ຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ. ມາເບິ່ງສີກ່ອນວ່າຖັງໜຶ່ງເທົ່າໃດເນາະ ເອົາສີເກົ່າ ສີທີ່ວ່າທາເຮືອນນັ້ນແຫຼະພີ່ນ້ອງເນາະ ແຕ່ເຮົາມີເບີເພິ່ນຢູ່ເນາະ. ດຽວຊິເອົາທັງສອງຖັງ ສີອັນຖັງໜຶ່ງ ແລ້ວກະສີຂາວ ໄອ້ສີຂາວອັນນີ້ແມ່ນົນວ່າຍັງຢູ່ສີຂາວ ສີຂາວອາດຈະບໍ່ໄດ້ເອົາ ເອົາແຕ່ສີຮອງພື້ນເນາະ ອັນສອງຖັງພີ່ນ້ອງເອີຍເນາະ. ເຄີຍມາຊື້ເລີຍ. ແມ່ນໆ ເຄີຍມາຊື້ 1534 ເນາະ 1534. ນີ້ໆ ນີ້ບໍ່ 1534 ອໍ ນີ້ບໍ່ ເປັນເນາະ 534. ເຄີຍມາຊື້ນະ. ແມ່ນໆ ເຄີຍມາຊື້ ນີ້ແຫຼະ ແຈ້ງແລ້ວເນາະ. ຈະຈັກຖັງລະ? ຖັງໜຶ່ງ ແຕ່ວ່າເຂດເພິ່ນໄວ້ໃຫ້ນີ້ ກໍດຽວມາເອົາ ດຽວມາເອົາ ຊິວ່າດຽວຊິມາເອົານະ ເອົາໄປໄດ້ກ່ອນນະ. ໂດຍ ມັນກໍຊິຮອງພື້ນຖັງໜຶ່ງ. ເອົາລຸ້ນໃດລະ? ເອົາລຸ້ນດຽວກັນນີ້ເລີຍວະ ເຊີບນີ້ເລີຍ. ອັນນີ້ເອົາຖັງໃຫຍ່ຢູ່. ອັນນີ້ເລີຍ. ແມ່ນ ມັນເປັນອັນສີເກົ່າ. ເອົາສີສັງ ເພາະວ່າສີ ສັງປະສົມ ມັນເປັນສີທີ່ວ່າເຮົາເຄີຍມາເອົາແລ້ວເນາະ ທີ່ທາງເຮືອນເຮົາເພິ່ນມາແລ້ວກໍຊິປະສົມ. ສີຂາວ. ເອົາ ໂອເຄເດີ ຂອບໃຈຫຼາຍເດີ. ໂອ້ຍ ໄດ້ແລ້ວພີ່ນ້ອງເນາະ ໄດ້ການສີເນາະ ໃນການສີ ລວມທັງໝົດພໍດີເປັນເງິນບາດນີ້ 6,640 ບາດເນາະ ເງິນກີບນີ້ແມ່ນ 4,280,000 ພີ່ນ້ອງເນາະ. ຕາມນີ້ເລີຍ ມັນຈະມີພວກນີ້ນຳແດ່ເນາະ ອຸປະກອນເນາະ ເອີ້ນຫຍັງເກາະ ກິ້ງເນາະ ລູກກິ້ງ ລູກກິ້ງນຳແດ່ ກະແປງເນາະ. ກັບແປງນຳແດ່ ມີສີຖັງໃຫຍ່ ສີແທ້ເຮົາເອົາຖັງໜຶ່ງ ແລ້ວກະສີຮອງພື້ນຖັງໜຶ່ງ ແລ້ວກະສີ ເປື້ອນ ຫຍັງເກາະ ເປື້ອນ ສີກັນເປື້ອນ 3 ລິດ 3 ລິດນີ້ຖັງນ້ອຍໜຶ່ງເນາະ ນ້ອຍໜຶ່ງເນາະ. ກັນເປື້ອນ ຄືໂຕວ່າຕັດຂອບພື້ນມັນນະ ພີ່ນ້ອງເນາະ. ປະມານນີ້ເນາະ. ໂອ້ ແດດເດ້ມື້ນີ້ ຮ້ານຄ້າເຮົາຊິໄປຮ້ານຄ້ານ້ອຍເຮົາຊິງາມມື້ນີ້ເນາະ. ໂອ້ ເອົາ ຕົວນີ້ກະຂອບຄຸນທາງອັນແມ່ຕູ້ອານົນເນາະ ທີ່ວ່າເພິ່ນກະເຄີຍມາ ແຕ່ທາງແມ່ເພິ່ນຢາກທາສີໃຫ້ເນາະ. ຂອບຄຸນຫຼາຍໆເດີແມ່ເດີເນາະ. ລວມລາຄາແລ້ວກະ 4,280,000 ເນາະ. ເອົາ ດຽວຖ້າເຮົາກັບມາແຕ່ເຊໂປນຈັ່ງວ່າກັນພີ່ນ້ອງເອີຍເນາະ ວ່າເຊໂປນ ພະລານໄຊເນາະ. ດຽວເຮົາຊິເອົາອັນນີ້ຂຶ້ນມາໃຫ້ທາງນ້ອງເບີຍກ່ອນເນາະ. ໄປ ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ສະບາຍດີເດີ ເດີ. ເອົາ ພີ່ນ້ອງເອີຍເນາະ ເມື່ອກີ້ນີ້ກະທາງອັນເປັນອົກເພິ່ນໂທມາວ່າເພິ່ນຊິເຂົ້າໄປສົ່ງແຮ່ສົ່ງຊາຍພີ່ນ້ອງເອີຍ ກັບທໍ່ເນາະ ຫົກທ່ອນ. ເພິ່ນກຳລັງຊິເຂົ້າໄປສົ່ງ ທີ່ວ່າບ່າວແສນກໍມາເອົາລາຍການເຄື່ອງແດ່ ແລ້ວກໍກັບອັນຊື້ຕາຂ່າຍໄປໃຫ້ນ້ອງອາເບີຍເນາະ. ພຸ້ນແຫຼະ ດຽວມື້ນີ້ເຮົາຍັງບໍ່ໝັ້ນໃຈວ່າຊິໄດ້ເອົາໄປຮອດເພິ່ນບໍ່ ຫຼືວ່າຈັ່ງໃດກໍຍັງບໍ່ຮູ້ເນາະ. ແມ່ນ ຖ້າລໍເບິ່ງພີ່ນ້ອງເອີຍ. ມັນບໍ່ໄດ້ຮອດກະຈົກບໍ່ເບີຍ? ຮະ ເດັກມັນບໍ່ຮອດກະຈົກບໍ່? ຍັງບໍ່ ຍັງບໍ່ຮອດເນາະ ຍັງບໍ່ຮອດ. ມັນມາຂູດແບນນີ້ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຮອດເນາະ ຍັງບໍ່ຮອດ. ໂອເຄ ພີ່ນ້ອງເອີຍ ມັດໄປໄດ້ແລ້ວຫວາ? ຈັກເຂົາເຈົ້າມັດໃຫ້ ຂ້ອຍບໍ່ໄດ້ເບິ່ງເລີຍ. ເອົາແນ່ ທາງນີ້ມັນບໍ່ເປັນຫຍັງດອກຫວາເນາະ. ມັດໄວ້ກໍໄຄແດ່ ເພາະຢ້ານເພື່ອຄວາມປອດໄພນີ້ແຫຼະ ຢ້ານມັນໄຫຼເດ້. ຫາກໄຫຼຍາກຢູ່ໂຕນີ້ນະ ມັນໜັກເດ້ເນາະ. ສິ່ງທີ່ເຮົາເປັນຫ່ວງກໍຄືຢ້ານມັນມາເຕີກັບອັນກະຈົກລົດແລ້ວມັນຊິຂູດຊີ້ນະ. ແມ່ນ ເພາະວ່າມັນເປັນເຫຼັກເດ້ ເຫຼັກມັນຂູດ ມັນກໍເປັນບາດແຜມັນ. ຖືວ່າທາງໂຕນີ້ກໍຖືວ່າໄຄດີແລ້ວ ທາງມັນຊິກໍບໍ່ໜ້າຊິມີບັນຫາເນາະ. ເອົາ ເຮົາກໍຊິຂຶ້ນໄປສົ່ງມອບໃຫ້ເພິ່ນ ແຕ່ວ່າມື້ນີ້ຍັງບໍ່ຮູ້ວ່າຊິໄດ້ເອົາໄປຮອດເພິ່ນບໍ່ ພີ່ນ້ອງເອີຍເນາະ. ກະຄັນວ່າບໍ່ຮອດກະຊິອາດຈະປະໄວ້ໃນເຮືອນຕູ້ຈຸ້ຍພຸ້ນແຫຼະເນາະ. ເຮົາກະຊິປະໄວ້ຫຼັງລົດເລີຍກະບໍ່ກ້າຄືກັນໄດ໋ເນາະ. ສົມມຸດວ່ານອນຢູ່ບ້ານພັກຫຍັງກະໄປປະໄວ້ກະຕື່ນເຊົ້າມາບໍ່ເຫັນເລີຍ ບໍ່ແຮງເດ້ເຈົ້າ. ມີແຕ່ວ່າປະໄວ້ໃນເຮືອນຕູ້ຈຸ້ຍ ແລ້ວກະເຮົາໄປ ເຮົາຈະເອົາໄປໃຫ້ເພິ່ນເນາະ. ແມ່ນ ປະມານນັ້ນພີ່ນ້ອງເອີຍ. ເອົາ ກ່ອນອື່ນກະຂອບຄຸນ ຂອບຄຸນເບິດທຸກຜູ້ທຸກຄົນທີ່ເປັນກຳລັງແຮງໃຈໃຫ້ເນາະ ພີ່ນ້ອງເນາະ. ເຮົາກະບ່າຍໂມງນີ້ ຕອນນີ້ກະເຮົາກະຊິຟ້າວແລ່ນລົດຂຶ້ນໄປໃຫ້ມັນຮອດ ພໍດີວ່າຊິໄປສັ່ງສັງກະສີ ຈ່າຍເງິນສັງກະສີເລີຍພີ່ນ້ອງ. ເຮົາກະຊິເດີນທາງໄປເລີຍ ຍາວເລີຍບາດນີ້ເນາະ. ແມ່ນ ແລ້ວກໍວ່າເປີດເຜີຍຄືເກົ່າ ມື້ນີ້ກະພີ່ນ້ອງເອີຍ ສອງຄົນເນາະ. ໄປ ຍາວເລີຍບາດນີ້ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.